ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຖ້ຳຝາມືຮູບແຕ້ມເທິງໜ້າຜາ, ສິ່ງທ້າທາຍໃນການອະນຸລັກແຫຼ່ງບູຮານ. ໃນກອງປະຊຸມຄົ້ນຄວ້າວິໄຈຖ້ຳຝາມືຢູ່ເມືອງຄູນຄຳ ແຂວງຄຳມ່ວນ ຕິດພັນກັບການພັດທະນາແຫຼ່ງທ່ອງທ່ຽວໃຫ້ເປັນທີ່ຮູ້ຈັກຂອງຄົນທົ່ວໂລກ ດຳເນີນໄປໃນວັນທີ 5 ມິຖຸນານີ້ ທີ່ນະຄອນຫຼວງວຽງຈັນ. ໃນຫົວຂໍ້ສຳຄັນ ແລະ ໜ້າສົນໃຈທີ່ສຸດແມ່ນ ເມື່ອຮູບແຕ້ມເທິງໜ້າຜາທ້າທາຍຄວາມສູງ, ເຕັກນິກ, ສັນຍະລັກ ແລະ ສິ່ງທ້າທາຍໃນການອະນຸລັກແຫຼ່ງບູຮານຖ້ຳຝາມື. ທີ່ບັນຍາຍໂດຍທ່ານນາງ ໂອລິເວຍ ລິເວໂຣ ວິລາ ຜູ້ອຳນວຍການຫ້ອງທົດລອງເທັກໂນໂລຊີກ່ອນປະຫວັດສາດ ຈາກທີມງານສະຖານທູດຝຣັ່ງປະຈຳລາວ. ຖ້ຳຝາມືເປັນແຫຼ່ງບູຮານໄດ້ຖືກຄົ້ນພົບຄັ້ງທຳອິດໂດຍທ່ານ ຫົງ ໃນປີ 1980 ແລະ ຖືກຄົ້ນພົບຄືນໃໝ່ໃນປີ 2021 ພາຍໃຕ້ໂຄງການການສ້າງຕັ້ງອຸທິຍານທໍລະນີຫີນບູນ ທີ່ນຳພາຈັດຕັ້ງປະຕິບັດໂດຍອົງການສະແມັກ ເຊິ່ງໄດ້ດຳເນີນງານລົງສຳຫຼວດທາງວິທະຍາສາດຈຳນວນສາມຄັ້ງໃນປີ 2024, 2025 ແລະ 2026 ນີ້. ຖ້ຳຝາມືເປັນແຫຼ່ງສິລະປະເທິງໜ້າຜາຫີນພຽງແຫ່ງຊາດ ທີ່ມີການສຶກສາຄົ້ນຄວ້າຢ່າງເປັນລະບົບຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການເກັບກຳເອກະສານ ແລະ ຫຼັກຖານທາງສິລະປະ ແມ່ນໄດ້ດຳເນີນການບັນທຶກຂໍ້ມູນດ້ານສິລະປະ ໂດຍການນຳໃຊ້ເຕັກນິກການຮວບຮວມພາບຖ່າຍ, ການເຮັດແຜນພາບຖ່າຍທາງອາກາດ ແລະ ການປະມວນຜົນວິເຄາະຄ່າສີ, ການອ່ານ, ການວິເຄາະອົງປະກອບ ແມ່ນໄດ້ສຶກສາວິເຄາະແຜ່ນຫີນທີ່ມີຮູບແຕ້ມ, ລວດລາຍ, ເຕັກນິກການແຕ້ມ ແລະ ການທັບຊ້ອນຂອງຊັ້ນສີເທິງແຜ່ນຫີນໜ້າຜາ. ການວິໄຈຫ້ອງທົດລອງ ແມ່ນໄດ້ດຳເນີນການເກັບຕົວຢ່າງ, ການວິເຄາະໂຄງສ້າງໂມເລກຸນດ້ວຍແສງເລເຊີ ແລະ ການກຳນົດອາຍຸທາງວິທະຍາສາດຈາກສານອອກຊາເລັດ. ທາງດ້ານການຕີຄວາມໝາຍ ໄດ້ວິເຄາະປັດໄຈດ້ານຄວາມສູງ, ທ່າທາງໃນການແຕ້ມ, ຄວາມໝາຍຂອງສັນຍະລັກ ແລະ ການຈັດລຳດັບອາຍຸ. ດ້ານການອະນຸລັກຮັກສາ ແມ່ນໄດ້ປະເມີນການຊຸດໂຊມຈາກໄພທຳມະຊາດ, ຜົນກະທົບຈາກການເຄື່ອນໄຫວຂອງມະນຸດ ແລະ ການກຳນົດແຜນງານບຸລິມະສິດໃນການປົກປັກຮັກສາສະຖານທີ່ບູຮານແຫ່ງນີ້. ມີການປະສົມປະສານລະຫວ່າງລວດລາຍໃນລະດັບທີ່ເອື້ອມມືເຖິງ ແລະ ລວດລາຍທີ່ຢູ່ສູງຂຶ້ນໄປຫຼາຍແມັດຈາກໜ້າດິນ. ຄວາມສູງບໍ່ເປັນພຽງແຕ່ສິ່ງທ້າທາຍທາງດ້ານເຕັກນິກເທົ່ານັ້ນ, ແຕ່ຍັງເປັນຕົວຈັດລະບຽບໃນການອ່ານຄວາມໝາຍ, ການເຂົ້າເຖິງ ແລະ ການອະນຸລັກຮັກສາຕື່ມອີກ. ເງືອບຜາຫີນແຫ່ງນີ້ມີລັກສະນະຄ້າຍຄືກັບແຜ່ນຈາລຶກທີ່ມີການຂຽນທັບເຊັ່ນ ຮູບຊົງມື, ຮູບຊົງຮ່າງຕ່າງໆ, ເຄື່ອງໝາຍ, ສັນຍະລັກ ແລະ ການເກາະໂຕຂອງຫີນປູນ ແມ່ນໄດ້ຖືກທັບຊ້ອນກັນຕາມການເວລາ. ຮູບມືບາງຮູບແມ່ນຢູ່ສູງເຖິງ 5 ແມັດ ຫຼື ສູງກວ່ານັ້ນ, ໃນຂະນະທີ່ຮູບອື່ນໆແມ່ນຢູ່ໃນລະດັບສູງສຸດທີ່ຂອບເຂດຍື່ນມືເຖິງ. ການເຂົ້າເຖິງຈຸດເຫຼົ່ານີ້ຄາດວ່າຈະຕ້ອງອາໄສແທ່ນຢືນຕາມທຳມະຊາດ, ການໃຊ້ໄມ້ຍາວ ຫຼື ອຸປະກອນ ແລະ ເຄື່ອງມືຊ່ວຍຍົກໂຕຂຶ້ນ. ສ່ວນລວດລາຍທີ່ຈຸດສູງສຸດມັກຈະຖືກເກັບຮັກສາໄວ້ໃນສະພາບທີ່ດີກວ່າ ຍ້ອນໄດ້ຮັບຜົນກະທົບໜ້ອຍຈາກການສຳຜັດ ຫຼື ການລົບກວນຂອງມະນຸດ. ຮູບມືແບບເປົ່າສີທັບແມ່ນມີຈຳນວນຫຼາຍທີ່ສຸດ ແລະ ຄອບງຳລວດລາຍທັງໝົດໃນແຫຼ່ງບູຮານແຫ່ງນີ້. ຮູບເຄື່ອງໝາຍສັນຍະລັກ ແລະ ຮູບຊົງຄ້າຍຄືມະນຸດ ປະກອບຮວມກັນເປັນອີກສອງກຸ່ມໃຫຍ່ທີ່ສຳຄັນຮອງລົງມາ. ຮູບສັດ ແລະ ຮູບມືແບບປະທັບແມ່ນມີຈຳນວນໜ້ອຍກວ່າ, ແຕ່ມີຄວາມສຳຄັນຍິ່ງຕໍ່ກັບການຕີຄວາມໝາຍທາງປະຫວັດສາດ, ເຊິ່ງການຂຶ້ນບັນຊີລາຍຊື່ລວມລວດລາຍທັງໝົດມີເຖິງ 285 ຮູບ. ຖ້ຳຝາມືທີ່ເມືອງຄູນຄຳ ແຂວງຄຳມ່ວນ ເປັນຖ້ຳຮູບແຕ້ມຝາບູຮານ ມີອາຍຸຫຼາຍກວ່າ 3000 ປີ ຍຸກກ່ອນປະຫວັດສາດ, ເຮັດໃຫ້ເປັນທີ່ສົນໃຈຂອງຄົນທົ່ວໄປ ລວມທັງສື່ມວນຊົນ ແລະ ນັກທ່ອງທ່ຽວ. ຮູບແຕ້ມສີແດງບູຮານໃນຖ້ຳ ຫຼື ຢູ່ໜ້າຜາ ຢູ່ໃນລາວເຮົາ ກໍມີການຄົ້ນພົບມາແລ້ວຫຼາຍແຫ່ງ, ແຕ່ກໍໜ້າເສຍດາຍ. ສະຖານທີ່ບູຮານແບບນີ້ບໍ່ຄ່ອຍໄດ້ຮັບຄວາມສົນໃຈຄືກັບແຫຼ່ງທ່ອງທ່ຽວທາງທຳມະຊາດອື່ນໆເລີຍ. ເຮັດໃຫ້ຄົນບໍ່ຄ່ອຍນິຍົມໃນການໄປທ່ຽວສຶກສາຂໍ້ມູນ, ແຕ່ຢ່າງໜ້ອຍກໍເຮັດໃຫ້ຮູ້ວ່າ ຢູ່ແຜ່ນດິນປະເທດລາວຂອງພວກເຮົາ ກໍມີສ່ວນເປັນແຫຼ່ງກຳເນີດວັດທະນະທຳອາລິຍະທຳມາຕັ້ງແຕ່ບູຮານ, ກໍຄືໃນແຖບພາກພື້ນອາຊີແຫ່ງນີ້. ການຄົ້ນຄວ້າຮູບແຕ້ມບູຮານທີ່ຖ້ຳຝາມືເມືອງຄູນຄຳ ແຂວງຄຳມ່ວນ ພວມສ້າງຄວາມຕື່ນເຕັ້ນໃນວົງການວິທະຍາສາດ, ໂດຍມີເປົ້າໝາຍຍົກລະດັບເປັນແຫຼ່ງທ່ອງທ່ຽວລະດັບໂລກ, ເຊິ່ງມັນບໍ່ພຽງແຕ່ຈະຊ່ວຍອະນຸລັກມໍລະດົກອັນລ້ຳຄ່າ, ແຕ່ມັນຍັງຈະສ້າງຜົນກະທົບໃນທາງບວກເຖິງການກະຕຸ້ນເສດຖະກິດ ແລະ ການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງມະຫາສານ. ການອະນຸລັກແຫຼ່ງບູຮານຄະດີທີ່ລ້ຳຄ່ານີ້ ຈຶ່ງເປັນວຽກງານບຸລິມະສິດອັນຮີບດ່ວນ ເພື່ອປົກປັກຮັກສາຮ່ອງຮອຍປະຫວັດສາດຈາກທັງໄພທຳມະຊາດ ແລະ ມະນຸດ, ພ້ອມທັງກຽມເປີດປະຕູຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກໃນອະນາຄົດອັນໃກ້ໆນີ້. ບົດຄວາມໂດຍ ຜາຕຸງ.